ສຳລັບຢູ່ໃນຂໍ້ທີ 2 ຂອງຊັ້ນ ມ.7 ບົດທີ 2 ນີ້ ເຂົາຈະບອກວ່າ ໂລຫະຮູບແຜ່ນໝູນອັນໜຶ່ງເລີ່ມເຄື່ອນທີ່ຈາກພາວະພັກຕາມໜ້າຄ້ອຍດັ່ງຮູບ ກ ເມື່ອຮອດຈຸດທີ່ຈຸດສູນກາງມວນສານຂອງມັນຕ່ຳກວ່າຈຸດເລີ່ມຕົ້ນ 1 ແມັດ, ຈົ່ງຄິດໄລ່ຄວາມໄວຂອງແຜ່ນໂລຫະໃນກໍລະນີ ຂໍ້ ກ ເຄື່ອນທີ່ລົງແບບຕະຫຼູບ ບໍ່ມີຄວາມແຮງຮູດຖູ, ໃຫ້ຄ່າຂອງ G ເທົ່າກັບ 10 ແມັດຕໍ່ວິນາທີກຳລັງສອງ. ຂໍ້ ຂ ໄກ່ ເຄື່ອນທີ່ລົງແບບ ປີ້ນອ້ອມແກນຜ່ານສູນກາງມວນສານ. ເຂົາບອກວ່າອັນນີ້ເປັນໜ້າຄ້ອຍ, ອັນນີ້ເປັນແຜ່ນໂລຫະກິ້ງລົງມາ. ເວລາຈຸດສູນກາງຢູ່ຕ່ຳກວ່າຈຸດເລີ່ມຕົ້ນ, ອັນນີ້ຈຸດເລີ່ມຕົ້ນ, ອັນນີ້ຈຸດເລີ່ມ, ຕ່ຳກວ່າອັນນີ້ 1 ແມັດ. ເຂົາບອກວ່າຄວາມໄວຢູ່ໃນນີ້ຈະເທົ່າກັບເທົ່າໃດ? ຢູ່ໃນນີ້ກໍຈະມີຢູ່ໃນສອງແບບ ກໍຄື ກໍລະນີທີໜຶ່ງ ເຄື່ອນທີ່ແບບຕະຫຼູບໂດຍທີ່ບໍ່ມີຄວາມແຮງຮູດຖູ ແລະ ອີກກໍລະນີໜຶ່ງ ເຄື່ອນທີ່ໂດຍການປີ້ນຜ່ານຈຸດສູນກາງມວນສານ. ຢູ່ໃນກໍລະນີນີ້ ກໍລະນີເຄື່ອນທີ່ຕະຫຼູບແບບນີ້ ມັນກໍງ່າຍ ກໍຄືເອົາຈຸດນີ້ເປັນຈຸດ A ຈຸດນີ້ເປັນຈຸດ B ກໍພະລັງງານຢູ່ທີ່ຈຸດ A ເທົ່າກັບພະລັງງານຢູ່ທີ່ຈຸດ B ກໍຄືຢູ່ທີ່ພະລັງງານຈຸດ A ກໍຈະມີພະລັງງານທ່າຕັ້ງ ກໍຄື EP ນີ້ເທົ່າກັບ EK ຢູ່ທີ່ຕົວນີ້ຕ້ອງເປັນຢູ່ທີ່ຈຸດ A ແລະ ຕົວນີ້ຢູ່ທີ່ຈຸດ B. ກໍລະນີນີ້ເຮົາກໍຈະໄດ້ວ່າ mgh ເທົ່າກັບ 1 ສ່ວນ 2 mv ກຳລັງສອງ. ຢູ່ໃນນີ້ G ຕົວນີ້ກັບ m ຕົວນີ້ຈະຂັດກັນ, ເພາະສະນັ້ນ v ກໍລະນີນີ້ຈຶ່ງເທົ່າກັບ 2gh, v ຕົວນີ້ກໍຈະເທົ່າກັບຮາກຂັ້ນສອງຂອງ 2gh. ອັນນີ້ກໍແທນຄ່າ, ແທນຄ່າກໍໄດ້ວ່າ 2 ຄູນໃຫ້ 10 ຄູນໃຫ້ 1, ຮາກຂັ້ນສອງຂອງ 20 ກໍຈະໄດ້ອອກຄ່າມາເປັນ 4.47 ແມັດຕໍ່ວິ. ອັນນີ້ເປັນຢູ່ໃນຂໍ້ ກ ໄກ່. ຢູ່ໃນຂໍ້ ຂ ນີ້ເຂົາຈະບອກວ່າ ຖ້າວັດຖຸນີ້ເກີດມີການເຄື່ອນທີ່ປີ້ນ ສະແດງວ່າກໍຄືກັນ ກໍຄືເອົາພະລັງງານຢູ່ທີ່ຈຸດ A ນີ້ເທົ່າກັບພະລັງງານຢູ່ທີ່ຈຸດ B. ພະລັງງານຢູ່ທີ່ຈຸດ A ກໍມີຄືພະລັງງານ mgh ນີ້ເທົ່າກັບພະລັງງານຢູ່ທີ່ຈຸດ B. ຖ້າເກີດມີການເຄື່ອນທີ່ປີ້ນ ສະແດງວ່າຈະມີພະລັງງານເດີນເຄື່ອງ ແລະ ພະລັງງານການປີ້ນ ກໍຄື 1 ສ່ວນ 2 mv ກຳລັງສອງ ບວກໃຫ້ 1 ສ່ວນ 2 i ໂອເມກາກຳລັງສອງ. ຢູ່ໃນນີ້ເຮົາຈະໄດ້ວ່າ i ເທົ່າກັບ 1 ສ່ວນ 2 mr ກຳລັງສອງ ແລະ ໂອເມກາຂອງເຮົາຈະເທົ່າກັບວ່າ v ສ່ວນໃຫ້ r. ເພາະສະນັ້ນເຮົາຈະໄດ້ຄ່າວ່າ mgh ນີ້ເທົ່າກັບ 1 ສ່ວນ 2 mv ກຳລັງສອງ ບວກໃຫ້ 1 ສ່ວນ 2 ຄູນໃຫ້ 1 ສ່ວນ 2 ອີກເທື່ອໜຶ່ງ mr ກຳລັງສອງ ຄູນໃຫ້ຕົວນີ້ v ໂອເມກາກຳລັງສອງ ຖ້າແທນໃສ່ຈະເປັນ v ກຳລັງສອງ ສ່ວນໃຫ້ r ກຳລັງສອງ. ສອງຕົວນີ້ຈະຕັດກັນ, ທີ່ເຫຼືອ m ຕົວນີ້ຈະຕັດກັນຕົວນີ້ ກໍຈະໄດ້ gh ເທົ່າກັບ 1 ສ່ວນ 2 ຄູນໃຫ້ v ກຳລັງສອງ ບວກໃຫ້ 1 ສ່ວນ 2 ຄູນໃຫ້ 1 ສ່ວນ 2 ອີກ v ກຳລັງສອງ. ທີ່ເຫຼືອກໍແຍກຄ່າ ກໍຄື gh ເທົ່າກັບ 1 ສ່ວນ 2 v ກຳລັງສອງ. ຖ້າແຍກຕົວນີ້ອອກມາ ສະແດງວ່າຢູ່ໃນນີ້ຈະຍັງເຫຼືອ 1 ບວກໃຫ້ 1 ສ່ວນ 2 ຈະໄດ້ເປັນ gh ເທົ່າກັບ 1 ສ່ວນ 2 ຄູນໃຫ້ v ກຳລັງສອງ ຄູນໃຫ້ 3 ສ່ວນ 2. ຖ້າອັນນີ້ຈະເປັນຢູ່ 3 ສ່ວນ 4 v ກຳລັງສອງ g ເທົ່າກັບ 3 ສ່ວນ 4 v ກຳລັງສອງ. ຖ້າຖອນເອົາ v ກຳລັງສອງນີ້ກໍຈະເທົ່າກັບ 4 ສ່ວນ 3 ຄູນໃຫ້ gh ຈະໄດ້ v ກຳລັງສອງ. ຖ້າຕ້ອງການຖອນເອົາ v ຈະໄດ້ v ເປັນຢູ່ຮາກຂັ້ນສອງຂອງ 4 ສ່ວນ 3 ຄູນໃຫ້ g ທີ່ເຫຼືອກໍ v ນີ້ເທົ່າກັບຮາກຂັ້ນສອງຂອງ 4 ສ່ວນ 3 ຄູນໃຫ້ 10 ຄູນໃຫ້ 1 ແຕ່ງ v ຕົວນີ້ຈະເທົ່າກັບວ່າ 40 ຫານໃຫ້ 3 3.65 ແມັດຕໍ່ວິ. ອັນນີ້ເປັນຢູ່ໃນຄຳຕອບຢູ່ໃນກໍລະນີເກີດມີການເຄື່ອນທີ່ປີ້ນກັບການເຄື່ອນທີ່ຕະຫຼູບນຳກັນ.